ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມ. ບົວນີ້ຄືກັນເລີຍກັບຢູ່ໃນເຮືອນ ຢູ່ໃນເຮືອນເຮົາພີ່ນ້ອງເອີຍເນາະ. ເພີ່ມເຕີມກັບມື້ນີ້ກໍພາພີ່ພານ້ອງເຮົາເຂົ້າມາຫາທາງຜູ້ສາວໂສດເພິ່ນອີກເທື່ອໜຶ່ງເນາະ. ຫຼັງຈາກທີ່ເຂົ້າມາສຳພາດເພິ່ນມື້ນັ້ນແຫຼະເນາະ ເພິ່ນມາສຳພາດແບບວ່າເປີດໃຈ. ມື້ກ່ອນນີ້ກໍມີໜຸ່ມໆໃຫ້ຄວາມສົນໃຈມາຢູ່ເນາະ ແຕ່ບໍ່ຮູ້ວ່າຊິມີຄົນທີ່ວ່າຖືກອົກຖືກໃຈ ຖືກຊະຕາກັນບໍ່ກັບເພິ່ນຫັ້ນນະ ອັນນີ້ກໍຍັງບໍ່ຮູ້ເນາະ. ລາວກໍເປັນຜູ້ສາວລຸ້ນໃຫຍ່ພີ່ນ້ອງເອີຍ ອັນນີ້ເຮົາແນະນຳໃຫ້ເດີ ບັນດາໜຸ່ມໆນະ ໜຸ່ມໃຫຍ່ນະ ບັນດາປ້າໆຫັ້ນເນາະ ຕ້ອງແນະນຳໃຫ້ຜູ້ສາວລຸ້ນລາວຄາວດຽວກັນເນາະ ເອົາທີ່ພໍເປັນໄປໄດ້ຫັ້ນແຫຼະເນາະ ຕ້ອງລຸ້ນລະດັບນີ້ ຫຼືວ່າລຸ້ນໃຫຍ່ແບບນີ້ຫັ້ນແຫຼະ ມັນຈັ່ງແບບວ່າ ຈັ່ງເໝາະສົມກັບບັນດາພວກປ້າໆເພິ່ນຫັ້ນນະ. ອາຍຸຫຼັກຫ້າຫຼັກຫົກແບບນີ້ຫັ້ນນະເນາະ. ຢ່າໄປຫາຫຼາຍແຕ່ຜູ້ສາວສ່ຳນອກສ່ຳນ້ອຍນະພີ່ນ້ອງເອີຍ ຕ້ອງເອົາລຸ້ນລາວຄາວດຽວກັນ ເອົາສ່ຳນີ້ຫັ້ນນະ ທີ່ວ່າມັນອາດຈະເປັນໄປໄດ້ຫັ້ນນະພີ່ນ້ອງເອີຍເນາະ ແບບອາຍຸມັນບໍ່ຫ່າງກັນຫຼາຍຫັ້ນນະເນາະ. ຄັນວ່າຫ່າງກັນຫຼາຍເຮົາກະ ໂອ້ ຢາກຍາກພີ່ນ້ອງເອີຍ ຢາກຍາກຢູ່ຈັກໜ້ອຍເນາະ. ມັນກະຊິຢາກຍາກແດ່ຫັ້ນແຫຼະ ຫຼືບາງທີກະຜູ້ສາວເຂົາກະຊິອາຍແບບນີ້ນະ ເຂົາກະຊິອາຍວ່າມີແບບ ມີຜູ້ບ່າວເຖົ້າ ຫຼືວ່າຜົວເຖົ້າ ອັນນີ້ບາງຄົນຜູ້ຍິງເຂົາກໍອາຍໄດ໋ເນາະ ເຂົາອາຍ ແຕ່ບາງຄົນເຂົາກໍບໍ່ອາຍດອກເນາະ ແຕ່ສ່ວນຫຼາຍກໍຊິອາຍຫັ້ນລະ. ແຕ່ສຳລັບຄົນນີ້ ເພິ່ນກໍມີຄວາມແບບວ່າເປັນຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ກໍໜ້າຊິເປັນໄປໄດ້ຫັ້ນນະເນາະ. ບໍ່ໄລຍະຫ່າງ ຝາກກົດໄລກົດແຊກົດຕິດຕາມ ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍເນາະ. ແຕ່ວ່າລ່າສຸດນະ ເພິ່ນຫຼິ້ນແຕ່ລາຍນະພີ່ນ້ອງເອີຍເນາະ ມີແຕ່ລາຍ ສຳລັບສາວໂສດຄົນນີ້ເນາະ. ໄປ ຝາກໄປ. ເລີ່ມເລີຍພີ່ນ້ອງເອີຍເນາະ. ອ້າວ ສະບາຍດີ ສະບາຍດີສາວຫຼ້າເນາະ ສາວຫຼ້າພີ່ນ້ອງເອີຍ ສາວຫຼ້າ ລາຊະບຸດ ຊື່ເຕັມ ຫຼ້າ ລາຊະບຸດ. ບາງຄູ່ລາງຄົນກໍວ່າ ຫ້ວຍ ຊື່ປານແບບວ່ານາມສະກຸນຜູ້ດີແທ້ ມີເຊື້ອເຈົ້າເຊື້ອວົງບໍ່ ນັ້ນໆ ນີ້ ບໍ່ພີ່ນ້ອງເອີຍ. ກໍຄືເຂົາເຈົ້າຊື່ມ່ວນເນາະ ຊື່ມ່ວນ ນາມສະກຸນມ່ວນເດ້. ຕ້ອງຂໍໂທດຂໍອະໄພເດີ ນີ້ເດີ ຄລິບນີ້ມາພາກສຽງເອົາຢູ່ເຮືອນເນາະ ເພາະວ່າເອົາຖ່າຍໄປນີ້ ສົງໄສມັນມີອາຖັນຢູ່ ເຂົາວ່າມີອາຖັນໃນຕົ້ນກ້ວຍນີ້ແຫຼະ. ແຕ່ສຳພາດສອງຄົນແລ້ວໃນຂ້າງຕົ້ນກ້ວຍນີ້ ບໍ່ໄດ້ຍິນສຽງ. ພໍກັບມາຮອດເຮືອນແລ້ວມາເບິ່ງຄລິບ ບໍ່ມີສຽງ ມັນຕ້ອງມີອາຖັນແນ່ໆເລີຍ. ນາງຕານີບໍ ຢູ່ໃນຕົ້ນກ້ວຍນັ້ນ ຫຼືວ່າຈັ່ງໃດ? ອັນນີ້ນຳສະເໜີເດີພີ່ນ້ອງເດີ ຜູ້ສາວໃຫຍ່ເນາະ ສາວໃຫຍ່ໄຟກະພິບ ຍັງຮ້ອນລະອຸຢູ່ ໄຟກະດີ ເຂົາຮຽກວ່າຍັງຮ້ອນລະອຸຢູ່. ອາຍຸ 36 ປີພີ່ນ້ອງເອີຍເນາະ ພ້ອມທີ່ຈະເປັນແມ່ຂອງລູກຊຸມເຈົ້າແລ້ວແຫຼະເນາະ. ແລ້ວກະຖ້າຜູ້ໃດໄດ້ຄົນນີ້ໄປນີ້ ຖືວ່າສ່ຳວ່າຖືກລາງວັນພີ່ນ້ອງເອີຍເນາະ ສ່ຳວ່າຖືກລາງວັນໂລດ ຈັກຊິລາງວັນໃຫຍ່ລາງວັນນ້ອຍ ຖືກລາງວັນແຫຼະເນາະ. ຍິງນົກ ຍິງນົກນັດດຽວ ຍິງປືນນັດດຽວໄດ້ນົກສອງໂຕ ເພິ່ນວ່ານະ ແບບນັ້ນນະ. ອັນນີ້ຍິງປືນນັດດຽວໄດ້ນົກສາມຕົວເລີຍ ໄດ້ທັງແມ່ໄດ້ທັງລູກ ໄດ້ໃຊ້ວຽກອີກ. ເພິ່ນມີລູກສອງແລ້ວ ຄົນໃຫຍ່ 13 ປີ ຄົນນ້ອຍ 8 ປີ ຜູ້ຍິງກັບຜູ້ຊາຍ ຜູ້ຊາຍອາຍຸ 13 ປີ ຜູ້ຍິງ 8 ປີ. ຂໍໂທດຂໍອະໄພ ນີ້ແຫຼະທີ່ເຮົາເວົ້າວ່າເພິ່ນອອກມາເປີດໃຈ. ທີ່ຈິງລາວກໍບໍ່ໄດ້ຈຳກັດອາຍຸດອກ ກໍພຽງແຕ່ວ່າເປັນຜູ້ຫຼັກຜູ້ໃຫຍ່ ລາວວ່າໃຫຍ່ກວ່າລາວຫັ້ນແຫຼະ. ແຕ່ວ່າລຸ້ນລາວຄາວດຽວກັນ ເພິ່ນກໍຍັງຊິເວົ້າໄດ໋ ເພິ່ນຍັງຊິລົມໄດ໋ ອາຍຸສ່ຳກັນກັບລາວນະ ລາວກໍຊິລົມ. ລາວບໍ່ຕິບໍ່ເລືອກ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານ ລາວວ່າ ກໍພຽງແຕ່ວ່າເປັນຄົນດີ ແລ້ວກໍຈິງຈັງຈິງໃຈຕໍ່ກັນ ມີຄວາມຮັບຜິດຊອບ ຢາກໄດ້ຢາກມີນະ ພີ່ນ້ອງ ປະມານນັ້ນ. ກໍທັກເຂົ້າມາຈີບເນາະ. ທັກເຂົ້າມາຈີບມາຄຸຍເດີ ຂໍ້ມູນການຕິດຕໍ່ເພິ່ນກໍມີແຕ່ ມີແຕ່ລາຍພີ່ນ້ອງເອີຍ. ສຽງໝາເຫົ່າຕະບືຕະບຶດນີ້. ຂໍ້ມູນການຕິດຕໍ່ນີ້ມີແຕ່ລາຍເດີ ລາວຫຼິ້ນແຕ່ລາຍເນາະ ລາວບໍ່ມີເຟສເນາະ. ລາວກະ ໄປເບິ່ງ ລາວກະຜູ້ຈົບຜູ້ງາມຢູ່ເດ້ພີ່ນ້ອງເອີຍ. ສາວຫຼ້ານີ້ເນາະ ລາວກະຜູ້ຈົບຜູ້ງາມຢູ່ເດ້. ຖ້າຜູ້ໃດໄດ້ໄປເປັນແມ່ບ້ານແມ່ເຮືອນນີ້ ໂອ້ ເຮົາວ່າເນາະ ເຮືອນສາມນ້ຳສີ່ໂລດແຫຼະ ລາວກະດີເນາະ. ໜ້າຊິເໝາະສົມກັບໜຸ່ມສູງໄວຫັ້ນແຫຼະ ອັນນີ້ນະ. ຄືເຮົາເວົ້າຫັ້ນແຫຼະເນາະ ເທົ່າທີ່ພໍເປັນໄປໄດ້. ບາງທີຕົວມັນຍາກຫຼາຍ ເຮົາກໍບໍ່ຕ້ອງຝືນມັນພີ່ນ້ອງເອີຍ. ເອົາທີ່ມັນພໍເປັນໄປໄດ້ ເອົາທີ່ເໝາະສົມ ຢູ່ທີ່ຄວາມເໝາະສົມເດີ. ຝາກໄວ້ຫຼາຍໆຄູ່ຫຼາຍໆຄົນເນາະ. ຊິບໍ່ໄດ້ເສຍໃຈໃສ່ເຈຍທີຫຼັງຫັ້ນນະ. ເຈົ້າຂອງຄລິບເພິ່ນກໍບໍ່ຮູ້ດອກວ່າສຳພາດໄປບໍ່ມີສຽງ ເພາະວ່າເຮົາກໍບໍ່ໄດ້ເຂົ້າໄປແບບສຳພາດເພິ່ນອີກລອບໜຶ່ງຫັ້ນນະ. ຢ້ານລາວຄ້ານ ຢ້ານລາວເມື່ອຍເວົ້າ ລາວບໍ່ມີແນວ ບໍ່ຮູ້ຊິເວີອີ່ຫຍັງລາວວ່າ ຈັກຊິເວີຈັ່ງໃດລາວວ່າ. ຜູ້ໄທເດ້ພີ່ນ້ອງເອີຍ ສາວຜູ້ໄທເນາະ. ເຮືອນຫຼັງນີ້ນະ ບໍ່ແມ່ນເຮືອນເພິ່ນເດີ ເປັນເຮືອນເອື້ອຍລາວຫັ້ນແຫຼະເນາະ. ເຂົາເຈົ້າໄປຫາເງິນຢູ່ໄທ ອັນນີ້ກໍດີ ຫາເງິນກັບລູກກັບຜົວແຫຼະ ມັນກໍເລີຍອາດຈະໄດ້ເຮືອນຫຼັງໃຫຍ່ຫຼັງງາມຫັ້ນນະ ເຮືອນຫຼັງໃຫຍ່. ລາວກໍຢາກໄດ້ເຮືອນຄືກັນ ລາວກໍດີ ເຮືອນກັບພໍ່ແມ່ເຮັດໄວ້ໃຫ້ແຫຼະ ພາກະຈາດຈົນແບບມັນດອກມັນຄຸເບິດແຫຼະລາວວ່າ ມັນຫຼາຍພະຫຼາຍປີຫັ້ນນະ ມັນເລີຍດອກເລີຍຄຸ. ກະຜິດພາດປະການໃດກໍຂໍໂທດຂໍອະໄພເນາະ ມັນຜິດພາດແຫຼະ ເພາະວ່າຕ້ອງມາຝາກສຽງເອົາເອງ. ກໍບໍ່ເປັນຫຍັງພີ່ນ້ອງເອີຍ ສຳລັບຄົນນີ້ເນາະ ເຮົາກໍແບບວ່າ ຕາມທີ່ເຮົາເບິ່ງເດີ ຕາມທີ່ເຮົາເບິ່ງລັກສະນະລາວນີ້ກໍໜ້າຊິເຊື່ອໃຈໄດ້ພີ່ນ້ອງເອີຍເນາະ ໜ້າຊິເປັນຄົນທີ່ວ່າຈິງຈັງຈິງໃຈຢູ່ ເພາະວ່າຖາມເພິ່ນ ເພິ່ນກະ ຄັນໃຜຢາກມາຫຼິ້ນມາຢາມກໍມາໄດ້ ລາວກໍໃຫ້ມາ ລາວກໍອະນຸຍາດໃຫ້ມາຢູ່. ບໍ່ແມ່ນລາວບໍ່ໃຫ້ມາດອກ ລາວກໍໃຫ້ມາຄືກັນ ມາທ່ຽວຫຼິ້ນທ່ຽວຫາ ຊ່ວງສົງການນີ້ນະພີ່ນ້ອງ ມາທ່ຽວຫຼິ້ນທ່ຽວຫາມາຢາມໄດ້ ຫຼືໄປບໍ່ຖືກ ບໍ່ຮູ້ທາງໄປ ກໍທັກມາຫາເຮົາ ເຮົາກໍຍິນດີທີ່ຈະພາໄປເນາະ ຍິນດີທີ່ຈະເປັນສື່ໃຫ້ ເປັນສື່ໃຫ້ສຸດເລີຍ ເປັນທັງສະພານຮັກສະພານບຸນນັ້ນແຫຼະ. ເຮົາກໍບໍ່ທັນໄດ້ເຫັນລູກລາວດອກ ຈັກລູກລາວໜ້າຕາເປັນຈັ່ງໃດ ລູກສອງຄົນເພິ່ນນະ ຈັກໜ້າຕາເປັນຈັ່ງໃດດອກ ຜູ້ຍິງຜູ້ຊາຍກໍໄດ້ ກໍຊິຄືແມ່ເຂົານັ້ນແຫຼະເນາະ. ກໍຍັງງຶດຢູ່ ລາວກໍຜູ້ງາມໄດ໋ ພໍໜ້າພໍຕາໄດ໋ ແຕ່ວ່າຜົວຖິ້ມຜົວປະໄປຫັ້ນແຫຼະ. ຮູ້ແລ້ວພີ່ນ້ອງເອີຍ ສາເຫດທີ່ເຂົາເລີກລາກັນນະ ຄືແບບຜົວນະໄປຫຍຸ້ງກ່ຽວກັບສິ່ງເສບຕິດຫັ້ນແຫຼະ ລາວກໍເລີຍເລີກເນາະ ລາວກໍເລີຍເລີກລາ ເພາະວ່າລາວກໍຊິຢ້ານແດ່ຫັ້ນແຫຼະເນາະ ຢ້ານເຂົາຂ້າເຂົາແກລ້ງລາວຫັ້ນແຫຼະ. ຊ່ວງນີ້ສາວລາວເປີດໃຈກະມີມາເລື້ອຍໆເດີພີ່ນ້ອງເດີ ມີມາເລື້ອຍໆເນາະ ອີງຕາມຜູ້ມັກຜູ້ຊອບເນາະ. ແຕ່ເຮົາກໍເວົ້າຫັ້ນແຫຼະ ເຮົາກໍເວົ້າວ່າ ແບບວ່າເລືອກຄົບເລືອກຄຸຍເອົາຫັ້ນນະ ເລືອກຄົບເລືອກຄຸຍເອົາທີ່ວ່າມັນຊິເປັນໄປໄດ້ຫັ້ນນະ. ໂອເຄ ຄິດວ່າມັນເປັນໄປໄດ້ບໍ່? ມັນເໝາະສົມກັບເຮົາບໍ່? ອາຍຸມັນໄລ່ເລ່ຍກັນບໍ່? ມັນໃກ້ຄຽງກັນບໍ່ຫັ້ນນະ? ແຕ່ຜູ້ສາວໂສດບາງຄົນເຂົາກະບໍ່ສົນໃຈດອກເລື່ອງອາຍຸນະ ມັນບໍ່ສຳຄັນເຂົາວ່າ ຂໍພຽງແຕ່ເຮົາເຂົ້າໃຈເຊິ່ງກັນແລະກັນແລ້ວພໍ. ອາຍຸໄມ່ສຳຄັນ ທຸກວັນນີ້ນະ ອາຍຸໄມ່ສຳຄັນພີ່ນ້ອງເອີຍ ຕັງຕ້ອງມາກ່ອນ ຄວາມຈິງໃຈຕາມມາທີຫຼັງ. ເພາະວ່າຄວາມຮັກຄູ່ມື້ນີ້ມັນຕ້ອງຂັບເຄື່ອນດ້ວຍເງິນເດີ ເວົ້າຕາມຕົງຊະ ມັນຕ້ອງຂັບເຄື່ອນດ້ວຍເງິນນະ. ຄົນເຮົາຖ້າວ່າຢູ່ນຳກັນໄປແລ້ວ ເຂົາກໍຊິເຫັນອົກເຫັນໃຈກັນດອກ ເຂົາກໍຊິຮັກຊິແພງກັນເອງ ກໍຢູ່ດ້ວຍກັນຫັ້ນນະ. ມັນກໍຕ້ອງເຮັດຕ້ອງຫາ ຕ້ອງຊ່ອຍກັນເຮັດຊ່ອຍກັນຫາ ສ້າງໄປນຳກັນນັ້ນແຫຼະ. ແຕ່ຄົນທີ່ຈະເຂົ້າມາດູແລເຂົານະ ເຮົາກໍຕ້ອງມີຕົ້ນທຶນທີ່ດີກວ່າເຂົາຫັ້ນແຫຼະ ແມ່ນບໍ່ພີ່ນ້ອງ? ເພື່ອວ່າເຂົາຊິຝາກຊິຝັງອັນອະນາຄົດ ແລ້ວກໍຊີວິດໄວ້ນຳເຮົາເດ້ເນາະ ເຮົາກໍຕ້ອງດູແລເຂົາໄດ້ຫັ້ນແຫຼະ. ແຕ່ກໍບໍ່ແມ່ນວ່າເຮົາຊິດູແລເຂົາຝ່າຍດຽວດອກ ກໍຕ່າງຄົນຕ່າງດູແລກັນນັ້ນລະ ແຕ່ວ່າມັນດູແລຄົນລະໜ້າທີ່ເທົ່ານັ້ນເນາະ ດູແລຄົນລະໜ້າທີ່ ລຽກວ່າແບ່ງໜ້າທີ່ກັນ. ການມີຊີວິດຄູ່ ການມີຊີວິດຄູ່ ແລ້ວກະການມີຄູ່ຊີວິດທີ່ດີນີ້ ມັນກະດີໄປຄົນລະແບບຫັ້ນລະ. ມີຊີວິດຄູ່ກະດີອີກແບບໜຶ່ງເນາະ ມີຊີວິດຄູ່ກະດີອີກແບບໜຶ່ງ ມີຄູ່ຊີວິດກະດີອີກແບບໜຶ່ງ ຖ້າວ່າມີຄູ່ຊີວິດທີ່ດີນະ. ຖ້າວ່າມີຄູ່ຊີວິດທີ່ໄມ່ດີກໍປວດຫົວຄືກັນນັ້ນແຫຼະພີ່ນ້ອງເອີຍ ເປັນທຸກຍ້ອນ ທຸກທັງກາຍ ທຸກທັງໃຈ. ກໍຢ່າງວ່າແຫຼະພີ່ນ້ອງເອີຍ ຄົນເຮົາເນາະ ມັນເລືອກບໍ່ໄດ້ດອກ ມັນເລືອກບໍ່ໄດ້ ມັນແຂ່ງໂຊກແຂ່ງບຸນວາສະໜາກັນບໍ່ໄດ້ດອກ ຈັກຊິຕົກແບບໃດ ຈັກຊິຖືກຜູ້ໃດຫັ້ນນະ. ຈິງແລ້ວອອກມາເປີດໃຈແບບນີ້ ລາວກໍແບບຫວັງວ່າຊິໄດ້ເຈີຄົນທີ່ດີ ແລ້ວກໍຈິງຈັງຈິງໃຈ ເພື່ອວ່າຊິໄດ້ເຈີເນື້ອຄູ່ ສາຍເໜັ້ນສາຍແໜ້ນເພິ່ນນັ້ນແຫຼະເນາະ ອອກມາເປີດໃຈຫັ້ນນະ. ເຫັນຄູ່ເຂົາເປີດໃຈກໍຫຼາຍຄູ່ນະ ຜູ້ໄດ້ກໍໄດ້ ຜູ້ສົມຫວັງກໍສົມຫວັງ ແຕ່ເປັນຫຍັງເຮົາກໍບໍ່ເຂົ້າໃຈຢູ່ ພວກທີ່ສົມຫວັງໄປແລ້ວນະ ເປັນຫຍັງກໍຈັ່ງບໍ່ອອກສື່ຫັ້ນນະ ບໍ່ຍອມອອກສື່ ບໍ່ຍອມຢາກອອກສື່ໂຊຊຽວ ແທນທີ່ຮູ້ຈັກກັນກະຍ້ອນພວກຢູທູບນີ້ນະ ແຕ່ວ່າເວລາເພິ່ນຊິໄປແຮັບປີ້ເອັນດິງກັນນະ ບໍ່ຍອມອອກສື່ບາດນີ້ ແທນທີ່ຊິອອກໃຫ້ແດ່ ໃຫ້ຄົນອື່ນເຂົາກໍມີແຮງຜັກດັນຫັ້ນນະ ໃຫ້ສັງຄົມກໍໄດ້ຮັບຮູ້ມາວ່າ ລາຍການເປີດໃຈ ສາວລາວເປີດໃຈນັ້ນນີ້ນະ ກັບໜຸ່ມຕ່າງປະເທດນັ້ນນີ້ ກໍມີຄູ່ສົມຫວັງອີ່ຫຼີແບບນີ້ຫັ້ນນະ. ອັນນີ້ບາດໄປລອຍຢູ່ລອຍກິນກັນ ບາດພໍເວລາເລີກລາກັນກໍມາວຸ່ນວາຍຢູທູບບາດນີ້ ໃຫ້ຢູທູບປະກາດຕາມຫາກັນອຶກກະທຶກນຶກນອງ ກໍມີ ພວກນີ້ຄົບບໍ່ໄດ້ເນາະ ຄົບບໍ່ໄດ້ຄົນແບບນີ້. ພີ່ນ້ອງເອີຍ ຄລິບມັນຊິຍືດຊິຍາວເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ມັນຊິຍາວເນາະ. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງມາຊົມເນາະ ກໍຕາມນັ້ນແຫຼະ ຜູ້ໃດເຂົ້າມາເບິ່ງມາຊົມກໍພໍຢາກຄຸຍຢາກລົມກັບເພິ່ນກໍທັກມາແອັດມາ ເອົາຂໍ້ມູນນຳເຮົາເນາະ ຍິນດີຈະເປັນສື່ສະພານຮັກສະພານບຸນໃຫ້. ສຸດທ້າຍກໍຂໍໃຫ້ຢູ່ດີມີແຮງເນາະ ຮັກແພງແບ່ງປັນກັນຄືເກົ່າເດີພີ່ນ້ອງເດີເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ບ່າວລາວພາເພີນແດ່ເດີເນາະ ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ. ສິ່ງສຳຄັນກໍເບິ່ງໂຄສະນາໃຫ້ບ່າວລາວແດ່ເດີ ໄວ້ກົດຂ້າມໂຄສະນາເນາະ ພໍໄດ້ມີເງິນຊື້ເນັດ ເຕີມເນັດ ເຕີມນ້ຳມັນ ອອກໄປຫາຜູ້ສາວໂສດເນາະ. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ.